ໃນວັນທີ 15 ມັງກອນ 2026 ກົມພາສີ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວິຊາສະເພາະປະຈຳປີ 2025 ແລະ ກຳນົດທິດທາງແຜນການມາດຕະການປະຈຳປີ 2026 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ພ້ອມດ້ວຍບັນດາຮອງຫົວໜ້າກົມ, ຄະນະພະແນກພາສີປະຈຳແຂວງ, ບັນດາດ່ານພາສີ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານວິຊາສະເພາະປະຈຳປີ 2025 ແລະ ວຽກງານຈຸດສຸມປີ 2026 ເຊິ່ງຂະແໜງພາສີສຳເລັດການຈັດຕັ້ງປະຕິບັດວຽກງານໃນຫຼາຍດ້ານ, ໂດຍສະເພາະສາມາດຈັດເກັບລາຍຮັບເກີນແຜນໃນປີ 2025 ໃນນັ້ນໄດ້ຮັບມອບໝາຍຈັດເກັບ 18,500 ຕື້ກີບ, ຜ່ານການຈັດຕັ້ງປະຕິບັດໄດ້ທັງໝົດ 22,852 ຕື້ກີບ, ເທົ່າກັບ 123.53% ຂອງແຜນການປີ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 26.5% ເທົ່າກັບ 4,789 ຕື້ກີບ. ທ່ານຫົວໜ້າກົມພາສີຍັງໄດ້ກ່າວຕື່ມວ່າ ຜົນສຳເລັດທັງໝົດນີ້ ຍ້ອນມີການຊີ້ນຳຢ່າງໃກ້ຊິດຈາກຄະນະພັກ, ຄະນະນຳກະຊວງການເງິນເປັນແຕ່ລະໄລຍະ, ຊຶ່ງເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວິຊາສະເພາະໄປຖືກທິດ, ມີປະສິດທິພາບ ແລະ ປະສິດທິຜົນ. ນອກຈາກນີ້, ຄະນະນຳກົມພາສີຍັງໄດ້ລົງໃກ້ຊິດຕິດແທດ, ຕິດຕາມກວດກາ ແລະ ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານວິຊາສະເພາະຢ່າງເປັນປົກກະຕິ, ຕໍ່ເນື່ອງ. ພ້ອມກັນນັ້ນ, ໄດ້ທົບທວນນະໂຍບາຍ, ກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ປະກາດໃຊ້ໃນປັດຈຸບັນ ແລະ ຄົ້ນຄວ້າສ້າງກົດໝາຍ, ນິຕິກຳໃໝ່ ເພື່ອຮັບປະກັນການຄຸ້ມຄອງລາຍຮັບຕາມຖານລາຍຮັບທີ່ມີຢູ່ໃນປັດຈຸບັນ ແລະ ທ່າແຮງບົ່ມຊ້ອນໃຫ້ຖືກຕ້ອງ, ຄົບຖ້ວນ ແລະ ເພີ່ມຂຶ້ນ, ອັດທຸກຊ່ອງວ່າງທີ່ຮົ່ວໄຫຼຈາກການສວຍໃຊ້ໜ້າທີ່ຂອງເຈົ້າໜ້າທີ່ທຸກຂັ້ນ, ທຸກລະດັບ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອຮັບປະກັນບໍ່ໃຫ້ສາມາດຫຼົບຫຼີກ, ເຊື່ອງອຳ, ພັນທະຕໍ່ງົບປະມານແຫ່ງລັດ. ຄຽງຄູ່ກັນນັ້ນ, ຂະແໜງພາສີຍັງໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງຈັດເກັບລາຍຮັບ, ເຮັດໃຫ້ມີຄວາມຮັດກຸມ, ຖືກຕ້ອງ, ຄົບຖ້ວນ, ໂປ່ງໃສ ແລະ ສາມາດກວດສອບໄດ້. ສຳລັບວຽກງານຈຸດສຸມໃນປີ 2026 ຂະແໜງພາສີໄດ້ຮັບມອບໝາຍແຜນລາຍຮັບ 25,742 ຕື້ກີບ, ທຽບໃສ່ແຜນລາຍຮັບປີ 2025 ເພີ່ມຂຶ້ນ 39.14% ຫຼື ເພີ່ມຂຶ້ນ 7,242 ຕື້ກີບ ແລະ ເພື່ອເຮັດໃຫ້ການປະຕິບັດແຜນລາຍຮັບໃຫ້ບັນລຸຕາມແຜນທີ່ໄດ້ຮັບມອບໝາຍໃນປີ 2026 ນີ້, ກົມພາສີໄດ້ຄົ້ນຄວ້າ, ກຳນົດທິດທາງ ແລະ ບັນດາມາດຕະການລະອຽດທີ່ຕ້ອງໄດ້ເອົາໃຈໃສ່ ແລະ ເລັ່ງຈັດຕັ້ງປະຕິບັດແຕ່ຫົວທີ ເຊັ່ນ: ສືບຕໍ່ເອົາໃຈໃສ່ນຳພາ, ຊີ້ນຳວຽກງານການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ສຸມໃສ່ປັບປຸງພາລະບົດບາດຂອງກົມພາສີຄືນໃໝ່ ໃຫ້ສອດຄ່ອງກັບໂຄງປະກອບພາລະບົດບາດຂອງກະຊວງການເງິນ, ປັບປຸງບາງມາດຕາກົດໝາຍພາສີ ແລະ ນິຕິກຳໃຕ້ກົດໝາຍ ທີ່ເຫັນວ່າບໍ່ມີຄວາມສອດຄ່ອງກັບສະພາບເສດຖະກິດສັງຄົມແຕ່ລະໄລຍະ, ສືບຕໍ່ສຸມໃສ່ພັດທະນາ ແລະ ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງການນຳເຂົ້າ, ສົ່ງອອກ, ການຜ່ານແດນສິນຄ້າເຄື່ອງຂອງ ແລະ ຈັດເກັບລາຍຮັບເຂົ້າງົບປະມານທັນສະພາບການ, ອັດຊ່ອງວ່າງການຮົ່ວໄຫຼລາຍຮັບງົບປະມານທຸກຮູບແບບ ແລະ ບັນດາມາດຕະການອື່ນໆ.